ວ່າຍັງນ້ອຍໆ ກິນນົມ ຫາຮັບຈ້າງເຂົາໄປຊື້ນົມ. ຄົນ ສົມມຸດວ່າມີຄົນຢາກໄປລ້ຽງເນາະ ນີ້ຖາມຕົງໆ ອັນນີ້ ກະຊິໃຫ້ບໍ່ ສົມມຸດວ່າເຂົາຈະເອົາໄປເປັນລູກບຸນທຳອີ່ຫຍັງນີ້ນະ? ໃຫ້ເຂົາໄປຢູ່ ໃຫ້ເຂົາໄປຢູ່ນຳເຂົາ ຄັນເຂົາໄປ. ໄປບໍ່ ສອງອ້າຍນ້ອງນີ້ ຮະ? ໃສ່ຕົວເທິງນະບໍ່? ນີ້ເທິງ ເທິງນັ້ນນະ ເທິງນັ້ນບໍ່ແມ່ນບໍ່ນະ? ເທິງ ອັນນີ້ກໍບາດໄມ້ ນີ້ບາດ ຕຳໄມ້ເລີຍ ຕຳໄມ້ນະນີ້ນະ. ຢ່າດື້ຫຼາຍບາດນີ້ ແນມບໍ່ເຫັນຮຸ່ງຢູ່ພັດແຮງຈີນະ ຕາບອດແຈ້ງນະເນາະ. ໝໍນີ້ເປັນຫຳ ໃສ່ລູກຫຳນີ້ ຈັກເປັນຫຍັງ ຊິເອົາຢາຫຍັງໃຫ້ກິນ. ຫາກໍເປັນ 2-3 ເດືອນ. ອັນສີ່ຄົນນະ ສົມມຸດວ່າມີຄົນຢາກໄປລ້ຽງເນາະ ນີ້ຖາມຕົງໆ ອັນນີ້ ກະຊິໃຫ້ບໍ່ ສົມມຸດວ່າເຂົາຈະເອົາໄປເປັນລູກບຸນທຳອີ່ຫຍັງນີ້ນະ? ໃຫ້ເຂົາໄປຢູ່ ໃຫ້ເຂົາໄປຢູ່ນຳເຂົາ ຄັນເຂົາໄປ. ໄປບໍ່ ສອງອ້າຍນ້ອງນີ້ ຮະ? ມາດື້ບໍ່ເຮັດແບບນີ້ລະ ໃຫ້ເຂົາໄປຮຽນ ຈຸບໃຫ້ເຂົາຮຽນເທິງ. ໃນມົນທົນ. ອັນເງິນທີ່ເອົາມາເຮີນີ້ ເຈົ້າຈະໃຊ້ຫຍັງກໍໃຊ້ ຊື້ໝາກເຜັດແປ້ງໂນ່ຫຍັງຕ່າງໆກໍແລ້ວເດີ. ໂດຍ ຈະຊື້ຫຍັງກໍຊື້ ເພິ່ນມາຮອດຈອດເຖິງແລ້ວ ເພິ່ນກໍຢາກຊ່ອຍເຫຼືອ ຄືເຫັນນັ້ນແຫຼະ. ແກ້ໄຂຄວາມທຸກຍາກ ເຖິງມັນຊິບໍ່ຫຼາຍເນາະ ເປັນໄມ້ເປັນນາ ແຕ່ກໍມັນກໍມີຄວາມໝາຍຄວາມສຳຄັນນັ້ນແຫຼະ. ໂດຍ ຄືເຫັນນັ້ນແຫຼະ ພໍໄດ້ແກ້ໄຂຫຼາຍເຕີບພຸ້ນແຫຼະເນາະ. ກໍໝົດໃນຈະໄດ້ ອັນນີ້ກໍໄດ້ ເຮັດເຮົາກໍບໍ່ໄດ້ເອົານຳຄ່າລົດ ຄ່ານ້ຳມັນລົດບໍ່ ຄ່າມ້າແນວນີ້ກໍບໍ່ໄດ້ເອົາ. ໃຫ້ເພິ່ນຊ່ວຍເຫຼືອ ພໍໄດ້ຈັກລົດໄຖນີ້ກໍມີແຮງເລີຍ. ລົດໄຖມັນເພບໍ່? ຈັກມັນຕາຍ ໄປບໍ່ໄດ້ເລີຍ. ໂດຍ ໂດຍ ຂໍເຂົ້າ ເຂົາໄລ່ນຳລົດເຂົາ ລົງໃສ່ເຮືອນເຂົາເລີຍ. ເຮັດໄດ້ຊະ ສອງເອື້ອຍນ້ອງນີ້ໄປບໍ່? ຄັນເຂົາຊິເອົາໄປຢູ່ນຳນີ້ ເຂົາບໍ່ມີລູກ ເຂົາຈະເອົາໄປຢູ່ນຳ ໄປບໍ່? ບໍ່ໄປ. ບໍ່ໄປ ໄປຢູ່ນຳເຂົາ ຢູ່ນີ້ທຸກ ໃຫຍ່ມາກໍຫາເງິນກໍພາກມາ. ຢູ່ນີ້ບໍ່ກຸ້ມລະ ບໍ່ໄຫວແຕ່ ຍອມເລີຍເນາະ ແລ່ນນີ້ແລ່ນນັ້ນ ຂໍເຂົ້າຈົນຢາກຕາຍ ລວງເຂົາກໍຈົນຢາກລົ້ມລະຈ່ອຍ. ຄັນຢູ່ພຸ້ນພັດມັນບໍ່ມີຜູ້ລ້ຽງເນາະ ຈຳເປັນລະເຈົ້າກໍເນາະ ເປັນ ທຸກຢູ່ແລ້ວນະຈ່ອຍ ຈະບໍ່ເຮັດ. ທີ່ເພິ່ງກໍຄືບັດລ້ຽງເຂົາໃຫຍ່ແລ້ວເຂົາໄປເຮັດງານບໍ່? ໃຫ້ເຂົາໄປນະ ໃຫ້ເຈົ້າຖືໄປສົ່ງບັນໄດງານເພງ ໂດຍ ຈະຖືໄປໃຫ້. ບໍ່ໄຫວແລ້ວ ລ້ຽງເຮັດນາ ກິນເຂົ້າຄູ່ປີ ບໍ່ກຸ້ມ ບໍ່ນ້ຳຖ້ວມສາມເທື່ອ ສີ່ເທື່ອ ຮອດເຂົ້າປູກເລີຍລະຕິ ແລ້ວຂໍໂຮມໄວ້ກິນແດ່ ໂຮມເຂົ້າປູກແດ່. ຈັກເຮັດແນວໃດເນາະ ທາງໃດກໍຍາກເນາະ. ຄັນເພິ່ນຊ່ວຍທີ່ນາ ເພິ່ນຊ່ວຍລົດໄຖແຄ່ນີ້ ຈັກລົດໄຖ ຊື້ໃຫ້ຈັກ ໂດຍ ໄປໄດ້. ຖືວ່າຄັນໄປແປງນີ້ມັນບໍ່ໄດ້ບໍ່? ແປງນີ້ບໍ່ໄດ້ເລີຍບໍ່? ແປງກໍໄດ້ ລະດັບ 5 ລ້ານ ແປງນັ້ນກໍໄດ້. ອອກປະໝົດຊຸມເຄື່ອງເນາະ ມີປ້ຳມີຫຍັງເນາະ. ປ້ຳຫົວສີດ ແຫວນລູກສູບ ປອກສູບມັນ ເຊື້ອສູບ ຊຸມມັນກະບີ ມັນຄອດ ມັນເລີຍຈັກ ຕັ້ງແຕ່ມາຍຸງບໍ່ທັນໄດ້ເກີດ ຕັ້ງແຕ່ຊື້ແຕ່ຄວາຍວ່າໃຫ້ເຂົາແມ່ນີ້ຊື້ແປດໂຕຄວາຍ. ໂດຍ ໝົດເລີຍຄວາຍ ຈົນບໍ່ໄດ້ຈັກໂຕເລີຍ. ເຂົາກໍຕາຍນີ້ຢູ່ແຫຼະ ບໍ່ມີເງິນແປງ ລູກກໍຫາບໍ່ໄດ້. ໂດຍ ພໍ່ກໍຕາຍໄປລະ ເປັນໄດ ລວມເຮືອນໄປໂລກ ຢ່າມັນລົມນີ້ ຈັກເຮັດຈັ່ງໃດເນາະ ໃນຄວາມທຸກ. ວ່າໃນທຸກແຕ່ກີ້ພຸ້ນນີ້ເນາະ ຢ່າວ່າແຕ່ດຽວນີ້ເນາະ ແມ່ນແຕ່ດຽວນີ້ ໂອ້ ແຕ່ຍັງນ້ອຍ. ມັນກໍຢູ່ໄປນັ້ນແຫຼະ. ພາກັນກິນແລ້ວເດີຂະໜົມນະ ບໍ່ເປັນຫຍັງ ຢາກກິນກໍກິນໂລດ ບໍ່ໄດ້ວ່າຫຍັງ ອັນນັ້ນກໍເອົາເຮີແລ້ວ ເຮົາກໍມາຮອດຕອນເຖິງແລ້ວ. ນີ້ຄັນຝົນຕົກນີ້ຈັກຊິຖ້ວມອີກນາ ປົກອີກ ຈັກມື້ແລ້ວວ່າຝົນມາ. ໂດຍ ປົກໄປຢູ່ພຸ້ນລະ ຝົນນີ້ ຄືວ່າຮອດວັນທີ 23 ພຸ້ນ 23 ແຫ້ງແລ້ວບັດ ໝົດແລ້ວ ຮອດວັນທີ 19 ແລ້ວ 19 ຫາ 21 21 ຫາ 23 ນີ້ ພາຍຸລຸກຈະຕາຍວ່າ ຊິແມ່ນຫຼືບໍ່ ຕາມເພິ່ນຂ່າວ. ແມ່ນ ແມ່ນແຫຼະ ຂ່າວແຕ່ລະເທື່ອປັບໆ ບໍ່ມີ. ເຫັນບໍ່ ເຫັນບໍ່ບ່າວນີ້ ຜູ້ຕາບອດນີ້? ບໍ່ໄດ້ເຫັນ ເຫັນບໍ່? ໄປເບິ່ງເຂົາຈົກພຸ້ນ ເຫັນບໍ່ ອັນບໍ່ ເບິ່ງເຂົາຫັ້ນ ເຫັນບໍ່? ມາແຕ່ໄປຫາສາປາບໍ່ ຂີ້ຕົມເຕັມນາຢູ່ນະ. ບໍ່ ຫຼິ້ນຂີ້ຕົມຢູ່ໜອງ ງົມກະປູ ເຮັດໄດ້ຍັງຮູ້ສະບາຍນີ້ ງົມພະ ງົມປາກະໝໍນັ້ນລະ ໝໍນັ້ນລະນຳພາ ງົມໄດ້ຂຶ້ນໄປຈີ່ກິນ. ໂດຍ ເຂົ້າຜູ້ລະປານນີ້ໄດ້ຢາກເຫັນ. ໂອ້ຍເນາະ ກິນພໍຕໍ່ໃສ່ ໄປໂຮງຮຽນນະ ສີ່ຄົນນີ້ນະ ບໍ່ມີ ມີບໍ່ເສື້ອຂາວນຸ່ງນະ ມີບໍ່? ຊົງເສື້ອນີ້ແຫຼະ. ຊົມເຊີຍນີ້ນະ. ຍັງແຕ່ເຫຼືອແຕ່ເຊື້ອຄາຄີງ. ຕົກ ມື້ໃດເຂົາຢູ່ ຕົກ. ໂດຍ. ໄປ ພີ່ນ້ອງເອີຍເນາະ ເຂົາຈານໄປ ໄປຮຽນ ຈານໄປຮຽນ ເຂົາຢູ່. ໂດຍ. ເຈົ້າຍັງຊິຫຼົບເອົາມານາອີກບໍ່ເຈົ້ານີ້ນະ? ໂດຍ ຫຼົບມານາລະ ປະຫົວ ຢາກທັນມາແຕ່ດົງ ພາຂຸດຈິລໍ. ເອົາ ຈະຂອບມົກຂອບໃຈຫຼາຍໆ ຮອດມາເຖິງແລ້ວ ອັນນີ້ກໍຈະໄດ້ປິດຄລິບພຽງເທົ່ານີ້ເນາະ ພີ່ນ້ອງ ໃນເລີກກໍ ໂດຍ ຝາກກົດໄລກົດແຊຊ່ວຍເຫຼືອສັງຄົມເນາະ. ໂດຍ ຄືເຫັນນັ້ນແຫຼະ ຂອບໃຈຫຼາຍໆ ພີ່ນ້ອງເອີຍ. ເຫັນ ໂອ້ໂຫ ໜັກເລີຍ. ບາງຄວາມມາວ່າຍັງນ້ອຍໆ ກິນນົມງົວ ຫາຮັບຈ້າງເຂົາໄປຊື້ນົມໃຫ້ກິນ. ແຕ່ອັນພໍ່ເຂົາເຂົ້າຄຸກນີ້ໄດ້ຈັກເດືອນຈັກປີແລ້ວ? ເຮົາກໍ 8 ປີ 9 ປີນີ້ແຫຼະ ເຕັມ 9 ປີ. 8 ປີ 9 ປີ ຕັ້ງແຕ່ເຂົາຍັງນ້ອຍໆ ພຸ້ນແຫຼະ. ຍັງນ້ອຍນີ້ ເພາະອາມ່າຫາກະຄານ. ຍັງຍ່າງໄດ້ແລ້ວ ຊຸມນີ້ໃຫຍ່ແດ່ແລ້ວ. 8 ປີແລ້ວ ພີ່ນ້ອງເອີຍເນາະ. ໂຍ 8 ປີ ສະແດງວ່າຜູ້ນັ້ນແມ່ນຮອດ 10 ປີແລ້ວບໍ່ເຈົ້າ? 6 ປີບໍ່ແມ່ນນະ. ໄດ້ແລ້ວ 10 ຂອງຜູ້ນຳເຂົາກໍ 2-3 ປີ ໄດ້ແລ້ວ 10 ປີນະ 10 ປີ ຫຼື 11 ປີພຸ້ນແຫຼະ ຜູ້ນາງດຳນະ. ນາງດຳ ນາງຄຳນີ້ຊິປະມານ 7 ປະມານນັ້ນນະ ປະມານນັ້ນນະ 7 ຫຼື 8. ມັນກໍໃຫຍ່ຄືກັນ ລ້ຽງນົມ. ຄິດວ່າດຽວນີ້ຊະດອກ ມີວ່າບໍ່ແມ່ນເນາະ. ເຮັດໃຫ້ຕົກທີ່ນັ່ງລຳບາກເຈົ້າກໍໄດ້ເນາະ ທຸກເທົ່າໃດໄປແຮ່ງຊ້ຳບັດນີ້. ໂອ້ຍ ວ່າມັນພໍແນວຄິດແຫຼະ ຫຼານມາໂຮມອີກ. ຄັນແຕ່ຂ້ອຍເອງກັບແມ່ຍັງລອດຢູ່ເນາະ. ພໍໄປໄດ້ ຂໍກິນ ໂດຍ ບ້ານນີ້. ນີ້ເຈົ້າຂໍຈົນຢູ່ຄູ່ບ້ານເລີຍ ຂຶ້ນໄປເທິງເມືອງ ຢູ່ຄູ່ຫຼັງເຮືອນ ຂໍເຂົາ ໂດຍ ເລີຍ ໃຫ້ລົດຈັກນຳໄປຕາຍ. ຂໍໄດ້ເຂົາຊີ້ໃຫ້ແລ້ວແກ່ເມືອກິນ. ໄປບໍ່ໄດ້ ຈັກລົດໄປຕາຍ. ຈັກຊິເຮັດຈັ່ງໃດເນາະ. ຂະໝັ້ງເດ້ ຖ້າ ເປັນອັນຊ່ວຍອີກທີໜ້ານີ້ ພໍໄດ້ແປງຈັກເຂົາ. ໂດຍ ຄັນວ່າໄປເຮັດງານເຮັດຫຍັງກໍລົດກໍບໍ່ມີ ຢູ່ນີ້ກໍຍາກເນາະ ລົດໂດຍສານກໍບໍ່ມີ ບ້ານເຮົານະ ໄຟຟ້າກໍບໍ່ມີ. ໂອ້ຍ ເຂົາບໍ່ລົງ ມີເງິນ ສັນຍານໂທລະສັບນີ້ແຮ່ງໄກ ຈະເຮັດຈັ່ງໃດ? ແຮ່ງບໍ່ຢາກໄດ້ສັນຍານ ມີແຕ່ແນວຊ້ຳ. ໄທກໍບໍ່ລົງ ບໍ່ລົງເລີຍ ຊຸມເຮົາມີເງິນເຂົາກາຍ ອັນໃດມີເງິນເຂົາລົງ. 200 ປາຍ ເພິ່ນໄດ້ມາແບ່ງເອົາຢາລົງ. ໂດຍ. ບໍ່ມີເງິນຢູ່ ຕົກໃສ່ແຕ່ລະເຮືອນບໍ່ໄດ້ ຜູ້ໄດ້ໄດ້ ຜູ້ບໍ່ໄດ້ບໍ່ໄດ້ ຄືບໍ່ຄ່ອຍແທງບໍ່ໄດ້. ກໍເລີຍເຂົາບໍ່ລົງໃຫ້ບໍ່? ເຂົາບໍ່ລົງ ເຂົານິ່ງແຕ່ສາຍໄຟໃຫຍ່ຊື່ໆ. ສາຍໄຟລົງພຸ້ນຕາກະໄລ ເປັນຊັ້ນ. ແຕ່ບ້ານອັນນີ້ແຫຼະບໍ່ມີໄຟ ດຽວບ້ານມັນບໍ່ມີ ແຕ່ເຈົ້າຂຶ້ນກໍມາເນາະ. ບ້ານນີ້ທຸກແຫ່ງອີ່ຫຼີ ໄຟກໍບໍ່ມີ. ຍາກແຫຼະ ບໍ່ມີໄຟ. ບໍ່ ໂຮງສີກໍຍັງບໍ່ມີ ບ້ານເຮົານີ້. ໂອ້ຍ ຍາກຫຼາຍລະຢ່າງ. ເຈັບໄຂ້ພຸ້ນລະ ລ້ຽວໄປເມືອງນະ. ໄດ້ໄຂ້ໜັກໄຂ້ໜາ ຕອນໄຫ້ກະ ໂອ້ ໂອເຄ ໄປ ຄືຂ້ອຍຜູ້ມີເງິນກໍຢູ່ຢູ່ນີ້ລະ ບໍ່ໄດ້ມີເງິນແລ້ວເຂົ້າໂຮງໝໍ ບໍ່ໄດ້ມີເງິນກໍຢູ່. ເອົາຫຼາຍເດີ ໄປເກັບມາເຫັນນີ້ໄປກິນໄກ່ ກະຢ່າມັນ ບໍ່ຢາກ ກິນຕະລາງເດີ ທຸກແຕ່ນ້ອຍຈົນເຖົ້າໆ ໄປເກັບປາ ຂ້ອຍ 50-60 ປີແລ້ວ. ແມ່ຂ້ອຍນີ້ຈະເຂົ້າຮອດ 80. ໂດຍ. ຕັ້ງແຕ່ບໍ່ທັນເກີດສົງຄາມມາ ຈົນເລີກສົງຄາມ ຄັນຂ້ອຍເອງເກີດມາເພິ່ນເຕີບນະ ບໍ່ຮອດແລ້ວ. ບໍ່ ມັນຄານຳເຮັດນາກັນ ນານ້ຳຖ້ວມນີ້ແຫຼະ ຈະເຮັດຈັ່ງໃດເນາະ. ມັນບໍ່ມີດິນ ດິນກໍມີແຕ່ດິນນ້ຳຖ້ວມ. ໝົດປີບໍ່ ຈະວ່າຈ້າງລ້ຽງງົວ 2 ລ້ານກີບນະ? ໝົດປີ ຈ້າງໝົດປີ ຍັງ 2 ເດືອນ. ງົວຈັກໂຕນັ້ນນະ ເຂົາຈ້າງລ້ຽງ? ໄດ້ເດືອນ 6 ເດືອນນີ້ອອກມາກ່ອນ 6 ເດືອນເນາະ. 6 ເດືອນ 2 ລ້ານກີບ ງົວ 12 ໂຕ ໂອ້ ບໍ່ຄຸ້ມແຫຼະ ຄຸ້ມເສີຍ ຍາກນະ. ໂອ້ຍ ບໍ່ກຸ້ມແຫຼະ ໄດ້ເດືອນດຽວເດືອນປາຍ ຍັງໄດ້ກໍ 2 ເດືອນ ຊື້ເຂົ້າກໍສູງສຸດແຫຼະນະ. ຄັນວ່າທໍ່ຊື້ເຂົ້າໄປແນວອື່ນນີ້ເດ້ບາດນີ້ ທາງເລືອກກໍຄ່າມັ້ງເນາະ. ທາງເບິ່ງປີໜ້າມັນກໍບໍ່ລ້ຽງ